ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ທ່ານຜູ້ຊົມຄົງຈະໄດ້ຍິນກ່ຽວກັບຂໍ້ສະເໜີຢຸດຕິສົງຄາມຂອງສະຫະລັດອາເມລິກາ ທີ່ໄດ້ຍື່ນໄປໃຫ້ປະເທດອີຣານແລ້ວ, ທ່ານຜູ້ຊົມ. ໂດຍສະເພາະຂໍ້ສະເໜີຂອງສະຫະລັດອາເມລິການັ້ນປະກອບມີ 14 ຂໍ້ດ້ວຍກັນ. ແຕ່ຖ້າພວກເຮົາເບິ່ງຂໍ້ສະເໜີ ຫຼືວ່າພິຈາລະນາຂໍ້ສະເໜີທີ່ສະຫະລັດອາເມລິກາໄດ້ຍື່ນໄປຍັງປະເທດອີຣານນັ້ນ, ພວກເຮົາຈະສັງເກດເຫັນວ່າບັນດາຂໍ້ສະເໜີ ຫຼືວ່າເງື່ອນໄຂທີ່ສະຫະລັດອາເມລິກາໄດ້ຍື່ນໄປໃຫ້ປະເທດອີຣານນັ້ນ, ສ່ວນຫຼາຍແລ້ວຜົນປະໂຫຍດນັ້ນຈະຕົກໄປຢູ່ຝ່າຍຂອງສະຫະລັດອາເມລິກາທັງສິ້ນ, ເພາະໃນນັ້ນມັນບໍ່ໄດ້ກ່າວເຖິງການຫຼຸດຜ່ອນມາດຕະການຄວ່ຳບາດທີ່ສະຫະລັດອາເມລິກາມີຕໍ່ປະເທດອີຣານແມ້ແຕ່ໜ້ອຍດຽວ, ທ່ານຜູ້ຊົມ. ພ້ອມກັນນັ້ນ, ສະຫະລັດອາເມລິກາເອງກໍຍັງໄດ້ອອກມາປະກາດເພີ່ມແຮງກົດດັນຕໍ່ປະເທດອີຣານໜັກໜ່ວງຂຶ້ນກວ່າເກົ່າ. ຫຼັງຈາກທີ່ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ, ເຊິ່ງເປັນຕົວແທນຂອງສະຫະລັດອາເມລິກາ ໄດ້ຍື່ນຂໍ້ສະເໜີໃຫ້ກັບປະເທດອີຣານໄປເປັນທີ່ຮຽບຮ້ອຍແລ້ວ, ອາເມລິກາກໍຕັ້ງໜ້າຕັ້ງຕາລໍຟັງຄຳຕອບ ຫຼືວ່າລໍຟັງຂ່າວຈາກຝັ່ງຂອງອີຣານ ແລະ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ກໍຍັງໄດ້ອອກມາປະກາດຕໍ່ໜ້າສື່ວ່າ ນີ້ເປັນຄັ້ງສຸດທ້າຍ ຫຼືວ່າເປັນຂໍ້ສະເໜີສຸດທ້າຍທີ່ສະຫະລັດອາເມລິກາໄດ້ຍື່ນໃຫ້ກັບປະເທດອີຣານ. ຖ້າຫາກວ່າອີຣານນັ້ນບໍ່ຍອມຮັບຂໍ້ສະເໜີ ຫຼືວ່າຍອມເຮັດຂໍ້ຕົກລົງຕາມທີ່ສະຫະລັດອາເມລິກາໄດ້ຍື່ນໄປໃຫ້ນັ້ນ, ອີຣານເອງຕ້ອງຍອມຮັບຜົນທີ່ຈະຕາມມາ, ນັ້ນກໍຄືອາເມລິກາຈະໂຈມຕີອີຣານໃຫ້ໜັກໜ່ວງຂຶ້ນກວ່າເກົ່າ. ພ້ອມກັນນັ້ນ, ອາເມລິກາເອງພາຍໃຕ້ການນຳຂອງໂດນັລ ທຣຳນັ້ນ ກໍຍັງໄດ້ກ່າວເຖິງການນຳໃຊ້ອາວຸດນິວເຄລຍທີ່ຈະໃຊ້ໂຈມຕີປະເທດອີຣານນຳອີກດ້ວຍ, ທ່ານຜູ້ຊົມ. ອັນນັ້ນຄືການອອກມາປະກາດຂົ່ມຂູ່ປະເທດອີຣານຄັ້ງລ່າສຸດຂອງສະຫະລັດອາເມລິກາ ຫຼັງຈາກທີ່ໄດ້ຍື່ນຂໍ້ສະເໜີ ຫຼືວ່າໄດ້ຍື່ນເງື່ອນໄຂໄປຍັງຝັ່ງອີຣານນັ້ນເອງ, ທ່ານຜູ້ຊົມ. ແຕ່ມາຮອດວັນທີ 10 ພຶດສະພາ 2026 ທີ່ຜ່ານມານັ້ນ, ທາງຝັ່ງຂອງອີຣານກໍໄດ້ສົ່ງຄຳຕອບຢ່າງເປັນລາຍລັກອັກສອນ ແລະ ຢ່າງເປັນທາງການໄປຍັງສະຫະລັດອາເມລິກາ ໂດຍຜ່ານປະເທດທີສາມ, ໂດຍສະເພາະແມ່ນປະເທດປາກິສຖານໄປເປັນທີ່ຮຽບຮ້ອຍແລ້ວ, ທ່ານຜູ້ຊົມ. ແລະ ຫຼັງຈາກທີ່ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ໄດ້ຮັບຄຳຕອບທີ່ອີຣານໄດ້ຍື່ນໃຫ້ກັບສະຫະລັດອາເມລິກາໄປນັ້ນ, ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ກໍໄດ້ອອກມາປະກາດຕອບໂຕ້ທັນທີວ່າ ຄຳຕອບຈາກຝັ່ງຂອງອີຣານທີ່ຕອບກັບມາຍັງຝັ່ງຂອງສະຫະລັດອາເມລິການັ້ນ ແມ່ນບໍ່ເປັນທີ່ປະທັບໃຈ ຫຼືວ່າບໍ່ເປັນທີ່ໜ້າເພິ່ງພໍໃຈເປັນຢ່າງຍິ່ງ. ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ໄດ້ອອກມາແຈ້ງເພີ່ມເຕີມວ່າ ອີຣານນັ້ນເລືອກທີ່ຈະຂ້າຕົວຕາຍແທນທີ່ຈະເຮັດຂໍ້ຕົກລົງຢຸດຕິສົງຄາມກັບສະຫະລັດອາເມລິກາຫຼາຍກວ່າ. ເພາະສະນັ້ນ, ນັບຕັ້ງແຕ່ນີ້ເປັນຕົ້ນໄປ, ພວກເຮົາກໍຕ້ອງລອງມາຈັບຕາເບິ່ງນຳກັນຕໍ່ໄປວ່າ ສະຫະລັດອາເມລິການັ້ນຈະໃຊ້ອາວຸດໜັກ ຫຼືວ່າຈະເຖິງຂັ້ນໃຊ້ອາວຸດນິວເຄລຍໂຈມຕີປະເທດອີຣານຫຼືບໍ່, ທ່ານຜູ້ຊົມ, ຫຼືວ່າສະຫະລັດອາເມລິການັ້ນພຽງແຕ່ໃຊ້ຄຳຂູ່ວ່າຈະໃຊ້ອາວຸດນິວເຄລຍຖະຫຼົ່ມອີຣານຫຼືບໍ່, ທ່ານຜູ້ຊົມ. ພວກເຮົາຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນຕໍ່ໄປ. ຖ້າຫາກວ່າອາເມລິກາໃຊ້ອາວຸດນິວເຄລຍຖະຫຼົ່ມອີຣານຈິງນັ້ນ, ແນ່ນອນ, ງານນີ້ເກົາຫຼີເໜືອ ແລະ ກໍຣັດເຊຍ ລວມທັງປະເທດຈີນນັ້ນ ອາດຈະບໍ່ນິ່ງດູດາຍຢ່າງແນ່ນອນ, ທ່ານຜູ້ຊົມ. ໂດຍສະເພາະແມ່ນຝັ່ງເກົາຫຼີເໜືອນັ້ນ ກໍໄດ້ອອກມາປະກາດຢ່າງຊັດເຈນວ່າ ຖ້າຫາກວ່າສະຫະລັດອາເມລິກາ ຫຼື ອິດສະຣາເອວ ຫາກໃຊ້ອາວຸດນິວເຄລຍຖະຫຼົ່ມ ຫຼືວ່າໂຈມຕີປະເທດອີຣານມື້ໃດ, ມື້ນັ້ນເກົາຫຼີເໜືອກໍອາດຈະໃຊ້ອາວຸດນິວເຄລຍໂຈມຕີ ຫຼືວ່າຖະຫຼົ່ມດິນແດນຂອງສະຫະລັດອາເມລິກາ ແລະ ກໍດິນແດນຂອງອິດສະຣາເອວຢ່າງແນ່ນອນ ແລະ ກໍອາດຈະມີຄວາມເປັນໄປໄດ້ສູງທີ່ຈະເກີດເຫດການໃນລັກສະນະແບບນີ້, ທ່ານຜູ້ຊົມ. ພ້ອມກັນນັ້ນ, ພວກເຮົາຈະສັງເກດເຫັນວ່າມາຮອດເວລານີ້ ທາງຝັ່ງຂອງເກົາຫຼີເໜືອນັ້ນກໍໄດ້ມີການເຄື່ອນໄຫວຫຼາຍຢ່າງ, ໂດຍສະເພາະເກົາຫຼີເໜືອນັ້ນໄດ້ມີການປັບປຸງລັດຖະທຳມະນູນ ຫຼືວ່າໄດ້ມີການດັດແກ້ລັດຖະທຳມະນູນ, ໂດຍສະເພາະກ່ຽວຂ້ອງກັບການນຳໃຊ້ອາວຸດນິວເຄລຍນັ້ນເອງ, ທ່ານຜູ້ຊົມ. ທາງຝັ່ງຂອງເກົາຫຼີເໜືອນັ້ນໄດ້ມີການປັບປຸງ ຫຼືວ່າໄດ້ມີການດັດແກ້ລັດຖະທຳມະນູນ. ຖ້າຫາກວ່າເກີດການລອບສັງຫານຜູ້ນຳສູງສຸດຂອງເກົາຫຼີເໜືອນັ້ນ, ເກົາຫຼີເໜືອມີສິດໃຊ້ອາວຸດນິວເຄລຍໂຈມຕີສັດຕູຂອງຕົນເອງທັນທີ ໂດຍທີ່ບໍ່ຕ້ອງຂໍອະນຸຍາດຈາກຜູ້ນຳສູງສຸດແຕ່ປະການໃດ. ອັນນັ້ນຄືປະຕິກິລິຍາຄັ້ງລ່າສຸດກ່ຽວຂ້ອງກັບການນຳໃຊ້ອາວຸດນິວເຄລຍຂອງເກົາຫຼີເໜືອນັ້ນເອງ, ທ່ານຜູ້ຊົມ. ອັນນັ້ນພວກເຮົາຕ້ອງຈັບຕາຕິດຕາມຮັບຊົມຮັບຟັງນຳກັນ, ທ່ານຜູ້ຊົມ, ວ່າທ້າຍທີ່ສຸດແລ້ວ ອາເມລິກາຈະໃຊ້ອາວຸດນິວເຄລຍໂຈມຕີປະເທດອີຣານຫຼືບໍ່ ແລະ ມັນຈະລາກເອົາເກົາຫຼີເໜືອນັ້ນເຂົ້າໄປໂຈມຕີສະຫະລັດອາເມລິກາກັບອິດສະຣາເອວຫຼືບໍ່. ຖ້າຫາກວ່າມັນເປັນແນວນັ້ນແທ້, ສົງຄາມໂລກຄັ້ງທີສາມໜ້າຈະບໍ່ໄກເກີນເອື້ອມ ແລະ ໜ້າຈະເກີດຂຶ້ນຢ່າງແນ່ນອນ, ທ່ານຜູ້ຊົມ. ສະບາຍດີ.